ບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ ພີ່ນ້ອງເອີຍ. ເລື່ອນໄປໃສກໍເຫັນແຕ່ຄລິບທີ່ວ່າຄົນຕິດຖ້ຳເນາະ. ຄົນຕິດຖ້ຳນີ້ກໍບໍ່ແມ່ນວ່າເຂົາຢາກຕິດເດ້ພີ່ນ້ອງ, ເຂົາກໍຊອກຢູ່ຫາກິນລ້ຽງຊີວິດຂອງເຂົາຫັ້ນແຫຼະ. ໃນເມື່ອເຂົາຕິດຖ້ຳແລ້ວກໍມີຄົນມາຊ່ວຍ ພັດມີຄົນເວົ້າໃຫ້ເນາະ. ຄົນເຮົານີ້ກໍເວົ້າໄປທາງທີ່ດີກໍໄຄແດ່, ເວົ້າໄປທາງທີ່ບໍ່ດີຫັ້ນຕິພີ່ນ້ອງ. ໃຜໆກໍບໍ່ຢາກເປັນດອກ ຍາກແບບນີ້ເນາະ, ໃຜກໍບໍ່ຢາກຖືກດອກ ຕິດຖ້ຳຕິດຮູແບບນີ້. ແຕ່ວ່າມັນຫາກເປັນ ຊິເຮັດຈັ່ງໃດ? ຄົນເຮົາກໍດີ້ນລົນເພື່ອຊອກຢູ່ຫາກິນລ້ຽງຕົວເອງ. ໃນເມື່ອຄົນຕິດຖ້ຳແລ້ວ ພັດມີຄົນມາຊ່ວຍເຫຼືອເນາະ, ປະເທດເພື່ອນບ້ານມາຊ່ວຍເຫຼືອ ພັດມີຄົນເວົ້າໃຫ້, ຈັກຊິເວົ້າໃຫ້ເຂົາເຮັດຫຍັງເນາະພີ່ນ້ອງ. ເວົ້າໃຫ້ເຂົາຈັ່ງຊັ້ນຈັ່ງຊີ້, ບາງຄົນກໍວ່າບໍ່ຢາກໃຫ້ເຂົາ ຢ້ານໄປຕາຍນຳກັນ. ຊິໄປເວົ້າຫຍັງເລື່ອງຊັ້ນ, ຄວາມສາມາດເຂົາມີພຽງພໍ. ເຂົາຮຽນຈົບມາທາງດ້ານນີ້ ຈະໄປຢ້ານເຂົາຕາຍ? ຢ້ານຕົວເອງຕາຍໃຫ້ໄຄກວ່າ. ເຂົາບໍ່ຕາຍຢູ່ແລ້ວ, ເຂົາເກັ່ງຢູ່ແລ້ວ, ຍັງໄປເວົ້າໃຫ້ເຂົາອີກເນາະ. ແທນທີ່ຊິຍິນດີນຳເຂົາ, ຊ້ຳບໍ່ໜຳມີອີກຄົນໜຶ່ງມາເວົ້າວ່າສະເໜີໜ້າມາຈັ່ງຊັ້ນຈັ່ງຊີ້. ຄົນເຮົານີ້ເຂົາມີນ້ຳໃຈສູງສົ່ງ ຊິມາຊ່ວຍເຫຼືອມັນດີພໍ ດີແລ້ວ. ມີແຕ່ກ່າວຄຳຂອບໃຈ ທີ່ວ່າເຂົາມີນ້ຳໃຈມາຊ່ວຍເຫຼືອເນາະ, ໃຜກໍບໍ່ຢາກຖືກຍາກດອກ. ຜູ້ທີ່ເວົ້າວ່າບໍ່ຢາກໃຫ້ເຂົາເຂົ້າໄປຫັ້ນ ຖືກຄອບຄົວເຂົາ ຜູ້ເວົ້າລອງເບິ່ງດູ ຊິບໍ່ຕາຕີເນາະ. ແມ່ນແລ້ວຜູ້ບໍ່ຖືກ, ນີ້ແຫຼະເຂົາວ່າຖືກເພິ່ນວ່າພະໂລ້ ຖືກໂຕວ່າເຄາະ, ບໍ່ຖືກຕົວເອງລະເວົ້າຈັ່ງໃດກໍໄດ້. ແທນທີ່ຈະໄປເດືອດຮ້ອນນຳເຂົາຫຍັງ, ເຂົາມາ ເຂົາກໍບໍ່ໄດ້ໃຊ້ ເຂົາກໍບໍ່ໄດ້ເອົາເງິນເຈົ້າມາຈ້າງຄ່າລົດຄ່າເຮືອ. ມັນບໍ່ໄດ້ເດືອດຮ້ອນເຖິງຄອບຄົວເຈົ້າ, ເຈົ້າຍັງຊິໄປເວົ້າໃຫ້ເຂົາ, ເວົ້າແນວນີ້ບໍ່ຖືກ, ຄວນຄິດເນາະ. ຄົນບາງຢ່າງບາງເຕຄວນຄິດເດີພີ່ນ້ອງ. ຄລິບນີ້ກໍຝາກໃຫ້ຄິດທຸກຜູ້ທຸກຄົນ, ແລ້ວກໍພິເສດກໍຂໍຂອບໃຈທັງໜ່ວຍກູ້ໄພທັງປະເທດໄທ ແລ້ວກໍປະເທດລາວເນາະ, ແລ້ວກໍຂອບໃຈທັງທີມງານຊ່ວຍເຫຼືອເປັນໂພຊະນາອາຫານ ເຂົ້ານ້ຳຊ້ຳປາເນາະ. ອັນນີ້ຖືວ່າບ່າວຂວັນໃຈກໍບໍ່ມີຫຍັງຊິໄປຊ່ວຍ, ມີແຕ່ນ້ຳໃຈ ໃຫ້ກຳລັງແຮງໃຈຜູ້ທີ່ເອົາຊີວິດມາແລກຊີວິດເນາະ, ເອົາຊີວິດມາສ່ຽງກັບຄົນທີ່ຕິດຖ້ຳ ທີ່ອອກມາໄດ້, ກໍບ່າວຂວັນໃຈກໍດີໃຈນຳ. ຖືວ່າເທື່ອໜ້າເທື່ອໃນ ຄັນບ່າວຂວັນໃຈຖືກຍາກແນວນີ້ ກໍຂໍຄວາມຊ່ວຍເຫຼືອມາຊ່ອຍບ່າວຂວັນໃຈແດ່ເນາະ. ຖືວ່າບ່າວຂວັນໃຈກໍຍິນດີນຳ ດີໃຈນຳຫຼາຍ ແລະກະຂໍສະແດງຄວາມເຄົາລົບນັບຖືເປັນຢ່າງສູງ ທີ່ວ່າວິຊາສະເພາະຈົບມາທາງດ້ານນີ້ເນາະ ທີ່ມາຊ່ວຍເຫຼືອເອົາຊີວິດຂອງຄົນຂຶ້ນມາໄດ້ເນາະ. ກໍຖືວ່າເປັນອັນເກັ່ງສົມຄວນແຫຼະ ຄືວ່າຄວາມກ້າຫານທີ່ສຸດເນາະ. ຜູ້ທີ່ເຂົາເວົ້າໄປ ເຂົາຢາກເວົ້າຈັ່ງໃດກໍຊ່າງເຂົາເຖາະ, ຢ່າໄປສົນໃຈເລື່ອງຄົນເວົ້າ. ຄົນທີ່ມັນເວົ້າມັນເຮັດບໍ່ໄດ້ຄືພວກ ມັນເຮັດບໍ່ໄດ້ຄືເວົ້າດອກ, ພໍໄດ້ແຕ່ເວົ້າຫັ້ນແຫຼະເນາະ. ແຕ່ວ່າບ່າວຂວັນໃຈກໍຂໍໂທດຂໍອະໄພນຳ, ເວົ້າຜິດກໍຂໍໂທດຂໍອະໄພນຳພີ່ນຳນ້ອງ ທີ່ວ່າມັນ ແຕ່ຈິງບ່າວຂວັນໃຈກໍບໍ່ຢາກເວົ້າດອກ, ມັນສົມຄວນໂພດ, ມັນເກີນໂພດເນາະ, ມັນເກີນໂພດ. ຖ້າເຮົາຊິບໍ່ເວົ້າ ຊິບໍ່ວ່າ ຕໍ່ໜ້າໄປແຮ່ງຊິເວົ້າໜັກກວ່ານີ້ຜູ້ເວົ້າເນາະ. ອັນນີ້ຝາກໄວ້ໃຫ້ຄິດເດີພີ່ນ້ອງເດີ.